ເອົາ ຊິໄດ້ມອບເຂົ້າຂອງໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ເອົາລຸງ ເອົາ ໂດຍ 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 ເອົາ ຊັ້ນເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ກະໃຫ້ລຸງເພິ່ນກິນເຂົ້າກັບຫຍັງມື້ນີ້? ເອີ ນີ້ເດ້ ຍັງອັນນັ້ນ ປີ້ງອັນຕັບໄກ່ຫັ້ນເດ້ນີ້ ປີ້ງຕັບໄກ່. ໂດຍ ໂດຍ ໂອ້ ຍັງມີໝາກແຕງຢູ່ ນີ້ ນີ້ຍັງໝາກແຕງ ປີ້ງຕັບໄກ່ ອັນນີ້ເດ້ ປີ້ງຕັບໄກ່ມາແຕ່ໃສນີ້? ເພິ່ນຊື້ໃຫ້ວານນີ້ເດ້. ໂອ້ ຂອງບ່າວສັນຍາເດ້. ໂອ້ ບ່າວສັນຍາຊື້ໃຫ້ກັບບ່າວພອນຫັ້ນບໍ່? ໂດຍ ໂດຍ ໂອ້ ອັນນີ້ກໍຈີ່ກິນໄດ້ດົນເຕີບເດີ ຕອນນີ້ກິນກັບຕຳໝາກແຕງ ຂ້ຽວ. ໂດຍ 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 ໂອ້ ເຂົາໃຫ້ຢູ່ໄດ້ ແຕ່ເຂົາບໍ່ໃຫ້ຂາຍ. ໂດຍ ໂດຍ ດິນຫັ້ນໃດ. ໂດຍ ໂອ້ ສະແດງວ່າເຮົາຊື້ກະຕ໊ອບນະ ເຂົາກໍຢູ່ໄດ້ຕົວນັ້ນ. ຢູ່ໄດ້ ຫາກໝໍນີ້ໃຫ້ຢູ່. ເອີ ເຈົ້າຂອງເຮືອນອັນນີ້ໃຫ້ຢູ່ໄດ້ເນາະ. ໂດຍ ໂດຍ ບໍ່ເປັນຫຍັງເນາະ ແທງວ່າລາວ ອັນເຮືອນຫຼັງນີ້ຫາ ນີ້ໆ ພີ່ນ້ອງ ເຮືອນຫຼັງນີ້ກະບໍ່ແມ່ນເຈົ້າຂອງດິນ. ບໍ່ ແລະລາວກະອາໄສຢູ່ຕັ້ງແຕ່ພໍ່ແຕ່ແມ່ເນາະ. ໂດຍ ໂດຍ ຢູ່ກັນມາເລີຍເນາະ. ໂດຍ ເພິ່ນກະຄືວ່າ ບໍ່ຕ້ອງ ບໍ່ແຕະບໍ່ຕ້ອງ ຫ້າມຂາຍຊີ້ເນາະ. ເອີ ຫ້າມຂາຍ. ໂອ້ ສະແດງວ່າແຕ່ເຮົາຊື້ ເຈົ້ານີ້ ຈາກນີ້ມັນຊຸດເຂົາ. ໂອ້ ຂອງເຂົາ ຂອງເຂົາ ເຂົາເອົາຄືນເນາະ. ຂາຍບໍ່ໄດ້ ເອີ ສະແດງວ່າສາມສີ່ຫຼັງຫັ້ນແມ່ນເບິດເລີຍເນາະ. ເອີ ແມ່ນໝົດນີ້ ເຈົ້າຂອງດິນເຮືອນຫຼັງນັ້ນ. ແຕ່ພຸ້ນ ຫຼັງພຸ້ນ ເຮືອນຫຼັງນັ້ນ ຫຼັງນັ້ນ ເຮືອນຊຸມຕູ້ນີ້ກໍແມ່ນໝົດ. ແມ່ນເບິດເລີຍ. ຊື່ ສະແດງວ່າ ໂອ້ ເຂົ້າໃຈຢູ່ທາງໝູ່ບ້ານນີ້ ພີ່ນ້ອງເອີຍ. ເພິ່ນໝາຍຄວາມວ່າເພິ່ນຊິໃຫ້ຢູ່ຕັ້ງແຕ່ພໍ່ແຕ່ແມ່. ເອີ ແຕ່ວ່າປຸກຢູ່ໃສກໍປຸກຢູ່ຫັ້ນ ແຕ່ວ່າຫ້າມຂາຍເລື່ອງຂອງດິນເນາະ. ຫ້າມຂາຍ. ໂອ້ ພວກເຈົ້ານີ້ ກະທ່ອມຫຼັງໃດ? ເອົ້າ ຫຼັງນີ້ນີ້ບໍ? ໂດຍ ໂອ້ ຄິດວ່າໄກຊະດອກພີ່ນ້ອງ. ໂອ້ຍ ກະທ່ອມຫຼັງນີ້ ໂອ້ ມັນກໍໃຫຍ່ຕົວນີ້ເນາະ. ໃຫຍ່ແລ້ວພີ່ນ້ອງເອີຍ. ອໍ ໂທ້ ພໍຢູ່ຢູ່ໄດ໋ນີ້. ເພິ່ນ ເອົາ ໂອເຄເນາະພີ່ນ້ອງເອີຍ ບ່າວລະກໍໄດ້ເດີນທາງມາຮອດບ້ານລຸງສົມແລ້ວພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຢູ່ໃສເນາະ. ບ່າວລະກໍໄດ້ຊື້ຂອງຝາກມາ ມີອັນນ່າ ໜັງກະ 20,000 ກີບພີ່ນ້ອງເອີຍ. ມີໜັງມາໃຫ້ເພິ່ນຈີ່ກິນ ແລ້ວກະໝາກແຕງນຳແດ່ພີ່ນ້ອງເອີຍເນາະ. ກໍໄດ້ຊື້ມາ ກໍພໍດີເປັນຈຳນວນເງິນຢູ່ 30,000 ກີບພີ່ນ້ອງເອີຍເນາະ ໃຫ້ເພິ່ນຢູ່ຄົວກິນ. ໂອ້ ບ່ອນນອນເພິ່ນພີ່ນ້ອງເອີຍ ນີ້ມີສຽມ ບ່າວສັນຍາຊື້ມາໃຫ້ມື້ວານນີ້ມັ້ງ. ເພິ່ນຢູ່ຫຼັງບ້ານພຸ້ນ ເຮັດທາງຕົ້ນໄມ້ຕົ້ນຫຍ້າ. ປາດໂທ້ ເປັນໄດລຸງ? ໂດຍ ທາງຫຍ້າເດ້ ທາງຫຍ້າບໍ່? ໂດຍ ໂດຍ ໂອ້ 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 ຄືມາດຸແທ້ບັດນີ້. ໂດຍ ບໍ່ໄດ້ດຸ ຫາເຮັດໄປ. ຢູ່ດິນເພິ່ນກໍຕ້ອງຖາງເນາະ. ໂດຍ ໂດຍ ຖາງໃຫ້ເພິ່ນ. ໂດຍ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ ຢູ່ມີແຮງແຫຼະ ແຕ່ເກົ່າກໍຢູ່ດີມີແຮງ. ເນາະ ສະບາຍດີເດີລຸງ. ສະບາຍດີ ສະບາຍດີ ສະບາຍດີ. ໂດຍ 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 ໂອ້ ນຸ່ງຊົງເສື້ອໂຕເກົ່າເລີຍເນາະ. ໂດຍ ມາເທື່ອໃດກໍເຫັນຊຸດເກົ່າພີ່ນ້ອງເອີຍ. ບໍ່ໄດ້ໃສ່ຊົງໃໝ່ ເພິ່ນຊື້ຄົບແລ້ວຫາກບໍ່ໄດ້ໃສ່ນະ. ໂອ້ ເສຍດາຍບໍ່ ຫຼືໃດ? ໂດຍ ໂດຍ ໂອ້ ໃສ່ໂຕນີ້ ໃສ່ໂຕນີ້ໃຫ້ມັນຂາດກ່ອນເນາະ. ໂດຍ ປະຢັດ ເພິ່ນວ່າປະຢັດແດ່ ປະຢັດແດ່ ມັນບໍ່ມີເດ້. ພີ່ນ້ອງເອີຍ ເບິ່ງດູກະຕ໊ອບເນາະ. ເອົ້າ ມີຂອງມາຝາກເລັກໆນ້ອຍໆມື້ນີ້ເດີ. ໂດຍ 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 ຂອງຢູ່ຂອງກິນ ຍັງມີແຂ້ວຢູ່ບໍ່? ຍັງຢູ່. ໂອ້ ລ່ອນແຕ່ເບື້ອງໜຶ່ງເລືອກ ໃສ ໜຶ່ງນີ້ລ່ອນ. ເອີ ຫຍ້ຳໄດ້ຢູ່ບໍ່ໜັງ? ໄດ້ຢູ່ ຊື້ ເອົາ ຊິໄດ້ມອບເຂົ້າຂອງໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ເອົາລຸງ ເອົາ ໂດຍ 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 ເອົາ ຊັ້ນເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ກໍໃຫ້ລຸງເພິ່ນກິນເຂົ້າກັບຫຍັງມື້ນີ້? ເອີ ນີ້ເດ້ ຍັງອັນນັ້ນ ປີ້ງອັນຕັບໄກ່ຫັ້ນເດ້ນີ້ ປີ້ງຕັບໄກ່. ໂດຍ ໂດຍ ໂອ້ ຍັງມີໝາກແຕງຢູ່ ນີ້ໆ ຍັງໝາກແຕງ ປີ້ງຕັບໄກ່ ອັນນີ້ເດ້ ປີ້ງຕັບໄກ່ມາແຕ່ໃສນີ້? ເພິ່ນຊື້ໃຫ້ວານນີ້ເດ້. ໂອ້ ຂອງບ່າວສັນຍາເດ້. ໂອ້ ບ່າວສັນຍາຊື້ໃຫ້ກັບບ່າວພອນຫັ້ນບໍ່? ໂດຍ ໂດຍ ໂອ້ ອັນນີ້ກໍຈີ່ກິນໄດ້ດົນເຕີບເດີ ຕອນນີ້ກິນກັບຕຳໝາກແຕງ ຂ້ຽວ ໂດຍ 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 ໜັງເຂັມ ແລະ ເອັນຈີ ຫຍັງປະມານນີ້ແຫຼະ. ຈັກຊິຫຍ້ຳໄດ້ຫຼືບໍ່ ຫາກຢາກໄດ້ ບໍ່ເປັນຫຍັງດອກ. ໄດ້ຢູ່ດອກເນາະ. ໄດ້ຢູ່ດອກ ມັນອ່ອນເດ້ ອັນນີ້ແຊບເລີຍ ຂອງບ້ານຂ້ອຍກິນ ບໍ່ແຊບໜຶ່ງເນາະ. ໂອ້ ຢູ່ດີມີແຮງເນາະ ບໍ່ໄດ້ມາຢ້ຽມຢາມສອງສາມມື້. ເອົ້າ ອັນ ມື້ນີ້ກະຊິມາສອບຖາມເລື່ອງເປັນຈັ່ງໃດກະຕ໊ອບກະຕ້ອມນະ ກະຕ໊ອບທີ່ເຈົ້າເວົ້າ ໄປຕອບໄປຖາມເຂົາແນວໃດ? ກະຕ໊ອບຫັ້ນຊິລາຄາແຄ່ 6 ລ້ານ. ໄປເບິ່ງກ່ອນ. ໄປເບິ່ງບໍ່? ໂດຍ ໂດຍ ຫາຊິໄປເບິ່ງກໍໄດ້ຫັ້ນ ໄປເບິ່ງ ກໍຄືວ່າເພິ່ນວ່າ 6 ລ້ານ. ໂດຍ ໂດຍ ໂອ້ 6 ລ້ານ. ແຕ່ວ່າດິນແຖວນີ້ຫັ້ນມັນເປັນດິນແບບວ່າ ດິນມີເຈົ້າຂອງເບິດບໍ່? ກໍເຈົ້າຂອງຫັ້ນແຫຼະ ຫາກຊຸມນີ້ຂໍຢູ່ນຳເຈົ້າຂອງ ເຂົາກໍບໍ່ໄດ້ຊື້. ໂອ້ ເອີ ອັນນີ້ກໍ ອັນຂໍຢູ່ນຳແຕ່ກີ້ພຸ້ນເນາະ. ໂດຍ ໂດຍ ແຕ່ວ່າດິນນີ້ຢູ່ໄດ້ເນາະ. ຢູ່ໄດ້ ຫາກແຕ່ວ່າຊຸມເຮືອນຫຼັງນັ້ນຫັ້ນແຫຼະ ເຮືອນແມ່ຍິງ ບໍ່ມີຜູ້ຊາຍ ມີແຕ່ລູກ. ເຮືອນຫຼັງນັ້ນເຂົາວ່າຖ້າຊິຊື້ຊິຂາຍແຫຼະ ເຂົາບໍ່ໃຫ້ຂາຍເນາະ. ຈັ່ງວ່າເຂົາບໍ່ໄດ້ຍິນໃຜຖາມຊື່ວ່າຢາກຂາຍນະ. ເຂົາບໍ່ໄດ້ຕ້ອງວ່າຢາກຂາຍນະ ອັນຢູ່ ຢູ່ ລາວວ່າ ເຂົາໃຫ້ຢູ່ໄດ້ ແຕ່ເຂົາບໍ່ໃຫ້ຂາຍ. ໂດຍ ໂດຍ. ດິນຫັ້ນໃດ. ໂດຍ. ບໍ່ ສະແດງວ່າເຮົາຊື້ກະຕ໊ອບນະ ເຂົາກໍຢູ່ໄດ້ຕົວະນະ. ຢູ່ໄດ້ ຫາກໝໍນີ້ໃຫ້ຢູ່. ເອີ ເຈົ້າຂອງເຮືອນອັນນີ້ໃຫ້ຢູ່ໄດ້ເນາະ. ໂດຍ ໂດຍ. ບໍ່ເປັນຫຍັງເນາະ ແທງວ່າລາວ ອັນເຮືອນຫຼັງນີ້ຫາ ນີ້ໆ ພີ່ນ້ອງ ເຮືອນຫຼັງນີ້ກະບໍ່ແມ່ນເຈົ້າຂອງດິນ. ບໍ່. ແລະລາວກະອາໄສຢູ່ຕັ້ງແຕ່ພໍ່ແຕ່ແມ່ເນາະ. ໂດຍ ໂດຍ. ຢູ່ກັນມາເລີຍເນາະ. ໂດຍ. ເພິ່ນກະຄືວ່າ ບໍ່ຕ້ອງ ບໍ່ແຕະບໍ່ຕ້ອງ ຫ້າມຂາຍຊັ້ນເນາະ. ເອີ ຫ້າມຂາຍ. ໂອ້ ສະແດງວ່າແຕ່ເຮົາຊື້ ເຈົ້ານີ້ ຈາກນີ້ມັນຊຸດເຂົາ. ໂອ້ ຂອງເຂົາ ຂອງເຂົາ ເຂົາເອົາຄືນເນາະ. ຂາຍບໍ່ໄດ້ ເອີ. ສະແດງວ່າສາມສີ່ຫຼັງຫັ້ນແມ່ນເບິດເລີຍເນາະ. ເອີ ແມ່ນໝົດນີ້ ເຈົ້າຂອງດິນເຮືອນຫຼັງ ແມ່ນ ແຕ່ພຸ້ນຫຼັງພຸ້ນ ເຮືອນຫຼັງນັ້ນ ຂ້າງນັ້ນ ເຮືອນຊຸມຕູ້ນີ້ກໍແມ່ນໝົດ. ແມ່ນເບິດເລີຍ. ຊື່ ສະແດງວ່າ ໂອ້ ເຂົ້າໃຈຢູ່ທາງໝູ່ບ້ານນີ້ ພີ່ນ້ອງເອີຍ. ເພິ່ນໝາຍຄວາມວ່າເພິ່ນຊິໃຫ້ຢູ່ຕັ້ງແຕ່ພໍ່ແຕ່ແມ່. ເອີ. ແຕ່ວ່າປຸກຢູ່ໃສກໍປຸກຢູ່ຫັ້ນ ແຕ່ວ່າຫ້າມຂາຍເລື່ອງຂອງດິນເນາະ. ຫ້າມຂາຍ. ໂອ້ ພວກເຈົ້ານີ້ບໍ່ເປັນຜູ້ເຈົ້າເລີຍນະ ເພາະວ່າດິນເຂົາ. ເອີ ແຕ່ວ່າບໍ່ແມ່ນຜູ້ເຈົ້າ. ໂອເຄ ວ່າ ຢາກຂາຍນີ້ ເຂົາບໍ່ໄດ້ແຕະຕ້ອງ ເຂົາບໍ່ໄດ້. ສະເພາະແລ້ວ ເອົາ ໂອເຄເນາະ ພີ່ນ້ອງເອີຍ. ໂດຍ ເມັ້ນເຂົ້າມາວ່າຊິເປັນຈັ່ງໃດພີ່ນ້ອງ ຖ້າເກີດວ່າເຮົາຊິຊື້ອັນໂຕນີ້ 6 ລ້ານໃຫ້ເພິ່ນ ກະອັນຢູ່ໃນດິນເຂົາຄືເກົ່າ ເພາະວ່າຫຼາຍໆຄົນກໍຢູ່ໃນດິນເຂົາເບິດເນາະ. ໂດຍ ໂດຍ. ມັນບໍ່ກ່ຽວ ກໍຢູ່ຈົນຊົ່ວລູກຊົ່ວຫຼານນະ ເພິ່ນໃຫ້ຢູ່ໄປຊີ້ເນາະ. ເອີ ນັ້ນ. ແຕ່ຫ້າມຂາຍເນາະ. ເອີ. ໂອ້ ເຂົ້າໃຈພີ່ນ້ອງເອີຍ ຊົນນະບົດເພິ່ນຊິເປັນແບບນີ້ເນາະ. ກະບໍ່ເປັນຫຍັງເນາະພີ່ນ້ອງ ກະອະທິບາຍໃຫ້ຟັງຊັດເຈນເນາະ ຄືວ່າດິນນີ້ຢູ່ໄດ້ ຄືແສດງວ່າເຮົາຊື້ກະຕ໊ອບເພິ່ນນີ້ກໍຢູ່ໄດ້ເລີຍເນາະ. ຢູ່ໄດ້ເລີຍ. ເອີ ຄືວ່າຂໍອະນຸຍາດນຳເດີ ຂອງເຂົາຄືເກົ່າ. ໂດຍ. ຫັ້ນຍ້າຍແຕ່ພີ້ໄປຢູ່ດິນຊື່ຫັ້ນ ຂອງເກົ່າຄື ຂອງເຂົາຄືເກົ່າ. ເຂົາກໍເອົາຄືເກົ່າແຫຼະ ດິນເຂົາເນາະ. ໂດຍ ແມ່ນແຫຼະ. ແຕ່ວ່າໃຫ້ຢູ່ເລີຍ ເຂົາບໍ່ຍ້າຍກໍຢູ່ໄປຈົນຊົ່ວລູກຊົ່ວຫຼານເນາະ. ເອີ ແນວນັ້ນແຫຼະ. ເອີ ແນວນັ້ນແຫຼະ ເປັນແນວນັ້ນ. ເປັນແນວນັ້ນເນາະ. ເຂົາແຈ້ງກັນແນວນັ້ນນະ. ເຂົາແຈ້ງກັນແນວນັ້ນເນາະ ທາງ ໂດຍ ນາຍວົງນາຍບ້ານກໍແຈ້ງກັນແນວນັ້ນເນາະ. ໂດຍ ໂດຍ. ໂອ້ຍ ສະແດງວ່າມັນກໍພໍຊື້ແລ້ວ 6 ລ້ານເນາະ ຢູ່ໄດ້ເລີຍຊະ. ໂດຍ. ເຈົ້າກໍຢູ່ຊົງຊາມອັນ ເອີ ອັນພຸ້ນແຫຼະ ຊົງຊາມເຖົ້າອະໄລ ຊົງຊາມເຖົ້າເນາະ. ໂດຍ ໂດຍ. ຕອນນີ້ຍັງໜຸ່ມຢູ່ເນາະ. ໂດຍ ໂດຍ ໂດຍ. ຢູ່ຊົງຊາມເຖົ້າ. ໂດຍ ໂດຍ. ຕອນນີ້ຍັງໜຸ່ມຢູ່ພີ່ນ້ອງເອີຍ. ມັນບໍ່ມີບ່ອນຢູ່ແລ້ວຢູ່ໄປ. ໄດ້. ໂດຍ ໂດຍ ໂດຍ. ເພິ່ນຊິຊ່ວຍ ເພິ່ນຊິອັນນັ້ນກະ ເພິ່ນກະ ດີໃຈຢູ່ບໍ່? ດີໃຈແລ້ວ. ສົມມຸດວ່າຄັນໄດ້ເຮືອນຫຼັງນັ້ນນະ. ໂດຍ ດີໃຈ. ມັກຢູ່ບໍ່ເຮືອນຫຼັງ? ມັກຢູ່ ມັນຕ່ຳແດ່ໜຶ່ງກໍໄດ້. ຕົວເອງຢ້ານລົ້ມ ມັນຫຍັງດອກ. ໂອ້ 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 ລົ້ມຢ້ານມັນປີນເຮືອນ. ໂອ້ 6 ລ້ານພີ່ນ້ອງເອີຍ ພໍເອົາເນາະ. ໂດຍ ໂດຍ. ເອົາ ພີ່ນ້ອງ ດຽວຊິໃຫ້ທຸກຄົນໄປເບິ່ງນຳກັນວ່າ ໂດຍ 6 ລ້ານ ແລ້ວຊິຊື້ໃຫ້ທາງພໍ່ຕູ້ສົມເພິ່ນ. ໂດຍ ໂດຍ. ເພິ່ນກໍມັກແລ້ວນະ ລະມັກແນງ. ມັກນະ. ໂອ້ ມັກແລ້ວ ມັກເນາະ. ພໍໃຈຢູ່. ພໍໃຈເນາະ. ບ່າວກໍພໍໃຈຢູ່. ພໍໃຈ ພໍໃຈຢູ່ ດີກວ່າເຮົາກໍຢູ່ແບບຊີ້ເນາະ ມັນກໍບໍ່ຢາກໄຫວເນາະ. ໂອ້ຍ ລົມກີ້ນີ້ກໍຈັບມ້ຽນ. ຈັບໄວ້ອີກ. ລົມແຮງ. ລົມແຮງຫວາ? ໂດຍ. ຝົນຕົກຫວ່າງວານຊືນນີ້ເປັນຈັ່ງໃດ? ກໍບໍ່ໄດ້ ໝົດເທົ່ານັ້ນ ຫາກແຕ່ວ່າບໍ່ແຮງ ລົມບໍ່ແຮງປານນີ້. ບໍ່ປຽກເນາະ. ບໍ່ປຽກ. ມັນກໍມີຫຼັງຄາອັນນັ້ນລົງມາ. ບໍ່ປຽກ. ກ້ວຍໃຜຊື້ມາໃຫ້ກ້ວຍ? ກໍຊຸມນັ້ນວ່ານີ້ຫັ້ນແຫຼະ. ໂອ້ ເຂົາ ໂອ້ ບ່າວສັນຍາຫັ້ນແຫຼະ. ບ່າວພອນບໍ? ບ່າວພອນກັບບ່າວສັນຍາ. ໂອ້ ເພິ່ນກໍເຂົ້າມາຢ້ຽມຢາມເມື່ອວານນີ້ເນາະ. ເອີ. ມື້ນີ້ບ່າວພອນກໍມານຳກັນໄດ້ມື້ນີ້ເດີ. ໂດຍ ໂດຍ ໂດຍ. ກໍຊິພາກັນໄປເບິ່ງກະຕ໊ອບນຳກັນຫັ້ນແຫຼະເນາະ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ດຽວຊິໃຫ້ທຸກຄົນ ອັນ ໄປເບິ່ງກະຕ໊ອບນຳກັນພີ່ນ້ອງເອີຍເນາະ ເພາະວ່າທາງລຸງສົມເພິ່ນ ອັນ ຊິພາໄປເບິ່ງກະຕ໊ອບເນາະ. ໂດຍ ໂດຍ. ໂອ້ຍ ເພິ່ນວ່າຄັນໄດ້ກະຕ໊ອບນີ້ກະຢູ່ຈົນເຖົ້າພຸ້ນແຫຼະ ຕອນນີ້ເພິ່ນຍັງໜຸ່ມຢູ່ຕອນນີ້. ແມ່ນແລ້ວບໍ? ໂດຍ. ອັນ 70 ຍັງແจ๋ວ. ເອີ ເນາະ. ເອີ ພາຫົວເລີຍ. ເອີ ເນາະ. ໂອ້ຍ ລຸງສົມເອີຍເນາະ ຍັງໜຸ່ມຢູ່ເພິ່ນວ່າເນາະ ຢູ່ດີມີແຮງເພິ່ນວ່າ. ຢູ່ດີມີແຮງ. ເປັນໃດເຂົ້າຍັງ ຍັງຫຼາຍ. ຍັງຫຼາຍເນາະ. ໂອ້ ຍັງໝົດເດືອນນີ້ ເດືອນ 7. ເບິດ ຍັງບໍ່ເບິດເນາະ. ຍັງ ເອີ ພໍດີ ພໍດີຈຸເດືອນ 7. ໂອ້ຍ ໂອເຄ ຢູ່ກິນໄປກ່ອນເລື້ອຍໆ ເຮົາກໍຊິ ຖ້າເພິ່ນຢາກຂາຍແທ້ກໍຊິຊື້ໃຫ້ເນາະ. ໂດຍ ໂດຍ. ຖ້າວ່າມັນມີບັນຫາເລື່ອງດິນ. ໂດຍ ໂດຍ ໂດຍ. ຖ້າມັນມີບັນຫາເລື່ອງດິນມັນກໍຍາກໄດ໋. ແມ່ນ. ເພິ່ນກໍຄືຊິບໍ່ໄລ່ເຮົາດອກເນາະ. ບໍ່. ເອີ. ເຂົາບໍ່ຂາຍໄລ່ດອກ. ຄັນເຮົາບໍ່ໄປຂາຍດິນເຂົາ ເຂົາບໍ່ໄລ່ໄດ໋ເນາະ. ບໍ່ ບໍ່ແຕະຕ້ອງ. ບໍ່ແຕະຕ້ອງດິນເຂົາເນາະ. ແມ່ນ ບໍ່ແຕະຕ້ອງ. ແສດງວ່າເຮົາເຫັນແຕ່ລະບ້ານຄືແບບດຽວກັບບ້ານລຸງໂຈ້ຍຄືກັນ ຖ້າບໍ່ຊື້ບໍ່ຂາຍເພິ່ນກໍໃຫ້ຢູ່ໄປຈົນຊົ່ວລູກຊົ່ວຫຼານເນາະ. ເອີ ຊ່ຳເຖົ້າ ຊ່ຳເຖົ້າເຮົາເຖົ້າ ສືບຕໍ່ໄປເລື້ອຍໆ. ເອີ ແບບດຽວກັບອັນບ້ານອັນນີ້ເນາະ ບ້ານສະໜູນ. ເອີ ບ້ານສະໜູນ ແລ້ວກໍບ້ານອັນບ້ານນາທອງນີ້ພີ່ນ້ອງ. ແມ່ນ. ເພິ່ນກໍໃຫ້ຢູ່ວ່າຊັ້ນລະ ດິນນີ້ເພິ່ນໃຫ້ຢູ່ ເພິ່ນອະນຸຍາດໃຫ້ຢູ່ເນາະ. ເອີ. ແຕ່ວ່າຫ້າມຂາຍ ເຈົ້າຂອງດິນແທ້ໆ. ສະແດງວ່າເຮືອນແຖວນີ້ພີ່ນ້ອງເອີຍ ແຖວໆນີ້ຫາ ດິນເພິ່ນເບິດເລີຍແຫຼະ ແຕ່ວ່າເພິ່ນຫ້າມ ຫ້າມຂາຍ ຫ້າມຂາຍ ຫ້າມຄົນອື່ນຂາຍຊັ້ນຊະ. ໂດຍ ໂດຍ. ພິ່ນໃຫ້ຢູ່ໄດ້ ອະນຸຍາດໃຫ້ຢູ່ໄດ້ຊົ່ວລູກຊົ່ວຫຼານເນາະ. ແມ່ນແຫຼະ. ໂອ້ ໄດ້ແຫຼະ ເຂົາວ່າຊີ້ເນາະ. ແມ່ນນັ້ນ. ເຂົາຮູ້ວ່າຊີ້ເນາະ ມັນກໍບໍ່ມີບັນຫາແມ່ນບໍ່? ບໍ່ມີບັນຫາ. ບໍ່ມີເນາະ? ບໍ່. ໂອ້ ໂອເຄ. ບໍ່ມີແນວນັ້ນ ບໍ່ມີບັນຫາ. ໂອເຄ ພີ່ນ້ອງເອີຍ. ແມ່ນໆໆ. ຫັ້ນຢາກຊຸດ ຫັ້ນຢາກຂາຍ ຫັ້ນບໍ່ໄດ້. ໂດຍໆ ຫາກຈະເປັນເຈົ້າຂອງດິນນະບໍ່ໄດ້ເນາະ. ໂດຍໆ. ເພາະວ່າເຈົ້າຂອງເພິ່ນຄືເຮືອນກົກເຮືອນເຄົ້າເພິ່ນຢູ່ພຸ້ນເນາະ. ນັ້ນແຫຼະ ເຂົ້າໃຈແລ້ວພີ່ນ້ອງເອີຍ. ນີ້ກະເລື່ອງລາວມັນກະຊິເປັນແບບນີ້ແຫຼະເນາະ ເລື່ອງລາວຂອງທາງອັນກະຕ໊ອບຂອງລຸງອັນສົມ ທີ່ວ່າອັນເພິ່ນມີຄົນຈ່າວຂາຍໃຫ້ແຫຼະເນາະ. ໂດຍໆ. ເຈົ້າຂອງເຮືອນຫຼັງນີ້ເພິ່ນຈ່າວຂາຍໃຫ້. ກະແບບຄ້າຍໆຄືພີ່ຄືນ້ອງເຈົ້າແຫຼະ ເຮືອນຫຼັງນີ້ກະເນາະ. ຄ້າຍໆແດ່. ແບບວ່າ ມີອາຫານການກິນກະເພິ່ນຍື່ນໃຫ້. ແບບຄ້າຍໆຄືວ່າລູກຫຼານຫ່າງໆຫັ້ນບໍ່? ຫ່າງໆແດ່. ກະບໍ່ໄດ້ໃກ້ຈະຊ່ຳຈຳຕ່າງພໍ່ຕ່າງແມ່. ຫ່າງໆເນາະ ກະສ່ຳວ່າພີ່ນ້ອງເຂົາແຫຼະເນາະ. ເພາະຄົນລາວເທິງເພິ່ນຊິ ອັນແບບວ່າ ຄັນແມ່ນເຄືອຍາດລະເພິ່ນຊິ ບໍ່ວ່າຈະອັນປູ່ຂອງປູ່ ນ້ອງຂອງປູ່ ອີຫຍັງປະມານນີ້ເນາະ. ນັ້ນແຫຼະ. ນ້ອງຂອງທວດອີຫຍັງມາແບບນີ້ນະ ເຂົາກໍຊິໄລ່ເຊື້ອສາຍກັນມາເລີຍເນາະ. ຕໍ່ໆໄປ. ກໍຍັງເປັນພີ່ເປັນນ້ອງກັນຄືເກົ່າແຫຼະເນາະ. ແມ່ນແຫຼະ ແມ່ນ. ເອົ້າ ພີ່ນ້ອງ ແຕ່ວ່າເຮົາບໍ່ມີພີ່ນ້ອງຊັ້ນຈຳຊີ້ເນາະ. ໂດຍໆ ບໍ່ມີ. ເຮົາຕົວຄົນດຽວເນາະ. ໂອ້ ເລື່ອງລາວກໍເປັນແບບນີ້ພີ່ນ້ອງເອີຍເນາະ. ກໍຄືວ່າທາງລຸງເພິ່ນກະອັນຢາກຢູ່ກະຕ໊ອບໂຕນັ້ນເນາະ ທີ່ວ່າມັນແຂງແຮງແດ່ ມັນມຸງສັງກະສີເນາະ. ມຸງສັງກະສີ. ສັງກະສີກໍ ໂອ້ ບໍ່ທັນໄດ້ນັ້ນດອກ ບໍ່ທັນສອດອີຫຍັງດອກ. ໂດຍໆໆ ບໍ່ທັນໄດ້ສອດເນາະ ຍັງໃໝ່ຢູ່. ໂດຍໆ ຍັງໃໝ່ຢູ່. ເອົ້າ ພີ່ນ້ອງເອີຍ ຊ່ອຍກັນຕັດສິນໃຈວ່າ ຖ້າເຮົາຊິໄປເບິ່ງແລ້ວ ມັນພໍມາພໍຄວນ ຫຼືວ່າສົມມາພາຄວນເນາະ ກັບເພິ່ນທີ່ເວົ້າເນາະ ເຮົາກໍບໍ່ຢາກໃຫ້ເພິ່ນມີບັນຫາພາຍພາກໜ້າເນາະ. ຖ້າວ່າ ຖ້າອັນພໍ່ແມ່ພີ່ນ້ອງ ຫຼືວ່າອັນທ່ານຜູ້ຊົມໄດ້ເບິ່ງຄລິບນີ້ ກໍຕັດສິນໃຈຊ່ອຍກັນພີ່ນ້ອງເອີຍ ວ່າເລື່ອງລາວຂອງດິນນີ້ ຄືເພິ່ນບໍ່ໃຫ້ຂາຍ ເຮົາຊິສາມາດຊື້ກັນໄດ້ບໍ່? ເພາະວ່າທາງລຸງສົມເພິ່ນກໍອາໄສຢູ່ສອງສາມເຖົ້າຊື່ໆເນາະ. ໂດຍໆ. ແຕ່ຕອນນີ້ລາວກຳລັງໜຸ່ມຢູ່. ໂດຍໆ. ຫົວຫງອກທຳມະດາເນາະ. ໂດຍໆ. ຂໍອະນຸຍາດນຳເດີ ຢ່າຮ້າຍເດີ. ໂດຍໆ. ເຮົາເປັນຄົນຕະຫຼົກເນາະ. ໂດຍໆ. ໂອ້ ບໍ່ຕ້ອງນົບເຮົາກໍໄດ້ນະ ເປັນຄົນມັກຫຍອກເດີ. ໂດຍ. ເອົາ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ວ່າລຸງສົມເພິ່ນກໍຍັງໜຸ່ມຢູ່ນີ້ເນາະ ແຂງແຮງຢູ່ເນາະ. ແລ່ນອອກກຳລັງກາຍຢູ່ບໍ່ນີ້? ໂດຍ. ແຕ່ເຊົ້າເນາະ. ໄດ້ຢູ່ ບໍ່ໄດ້ແລ່ນນະ. ເຕະບານໄດ້ຢູ່ນະສ່ຳເນາະ. ຍັງໄດ້ ບໍ່ໄດ້ດອກ. ເຕະປີບນີ້ໄດ້ເນາະ ເຕະປີບນີ້ ເຕະປີບນີ້ໄກເສີຍເນາະ. ເຕະ ເອົາປີບມາລອງເຕະເບິ່ງດູ ມັນຊິໄກສ່ຳໃດເນາະ. ເນາະ ເອົ້າ ພີ່ນ້ອງ ດຽວຈະໃຫ້ທຸກຄົນໄປເບິ່ງນຳກັນຈັກໜ່ອຍເນາະ. ໂດຍໆ. ຍັງຖ້າບ່າວພອນຢູ່ພີ່ນ້ອງເອີຍ. ເອົາ ໂອເຄ ເອົາ ບ່າວພອນມາພໍດີເລີຍພີ່ນ້ອງເອີຍ. ໄປ ຊິໄດ້ພາທາງລຸງສົມໄປເບິ່ງ. ສະບາຍດີເດີບ່າວພອນ. ກໍພໍດີວ່າຊິໄດ້ພາເພິ່ນໄປເບິ່ງກະຕ໊ອບ ໄປເບິ່ງນຳກັນເລີຍ. ໄປພີ່ນ້ອງ ໄປລຸງໄປ. ມື້ນີ້ກໍມາກັບບ່າວຫຼ້າ. ໂດຍ ສະບາຍດີເດີບ່າວພອນ ສະບາຍດີ. ພາເພິ່ນໄປເບິ່ງກະທ່ອມເນາະ. ໄປລໍລຸ້ນນຳກັນເນາະພີ່ນ້ອງວ່າເປັນຕາເອົາຢູ່ບໍ່ ລັກສະນະໄມ້ເປັນຈັ່ງໃດ. ຖ້າວ່າໄມ້ຍັງດີໆນີ້ກໍຖືວ່າໂອເຄລະ. ຖ້າວ່າໄມ້ບໍ່ມີມອດບໍ່ມີປວກກໍ ກະທ່ອມຫຼັງໃດ? ເອົ້າ ຫຼັງນີ້ນີ້ບໍ? ໂດຍ. ໂອ້ ຄິດວ່າໄກຊະດອກພີ່ນ້ອງ. ໂອ້ຍ ກະທ່ອມຫຼັງນີ້ ໂອ້ ມັນກໍໃຫຍ່ຕົ້ນນີ້ເນາະ. ໃຫຍ່ແລ້ວພີ່ນ້ອງເອີຍ. ອໍ ໂທ້ ພໍຢູ່ຢູ່ໄດ໋ນີ້ ເພິ່ນເກາະເຮັດຄັກອີ່ຫຼີຫຼໍເນາະ. ພໍເອົາ ພໍເອົາ. ໂອ້ ໄມ້ຍັງດີຍັງອັນນະ ເພິ່ນກໍແອ້ມອັນນີ້ໃຫ້ຮຽບຮ້ອຍເນາະ. ໂອ້ ຝາແຖບຝາຫຍັງເພິ່ນໃຫ້ ມັນເປັນແປ້ນ. ໂອ້ ອັນນີ້ມັນເປັນຮ້ານຄ້າເພິ່ນເດີນີ້. ໂອ້ ເສົາຕັ້ງຈົບເຈືອພີ່ນ້ອງເອີຍ. ລາຄາກໍໂອເຄເດ້ພີ່ນ້ອງເອີຍນີ້ເນາະ ຕໍ່ໄດ້ອີກບໍ່ຈັກ. ເອົ້າ ພີ່ນ້ອງເອີຍ ຄັກອີ່ຫຼີນີ້ ດຽວໃຫ້ທຸກຄົນເບິ່ງ. ໂອ້ ໃຫຍ່ເຕີບເນາະ. ໂອ້ ມີຄົນນອນເນາະ ເຈົ້າຂອງເຮືອນເພິ່ນນອນເນາະ. ເອີ ຖ້າວ່າເພິ່ນຂາຍແລ້ວ ເພິ່ນກໍໄປນອນເຮືອນເພິ່ນເນາະ. ເອີ. ເອີ. ເພິ່ນນອນເຮືອນເພິ່ນ. ເອີ ນີ້ເພິ່ນໄວ້ເຂົ້າໄວ້ນ້ຳພີ່ນ້ອງເອີຍ. ເຂົາປູກເຮືອນ ມື້ອື່ນເຂົາກໍ ເອີ ເຂົາປູກເພິ່ນ ມື້ອື່ນເພິ່ນກໍມາເອົາພີ່ນ້ອງເອີຍ. ໄມ້ແປ້ນເນາະ. ເອີ. ນີ້ພີ່ນ້ອງເອີຍ ສ້ອມແຊມອັນນັ້ນກໍໜ້າຈະໄດ້ຢູ່ນີ້. ໂອ້ຍ ຂ້າງໃນກໍສະອາດງາມຕາເດ້ພີ່ນ້ອງເອີຍ. ເຈົ້າຂອງເຮືອນເພິ່ນ ພີ່ນ້ອງ ໂອ້ ພໍເອົາລາຄານີ້ພີ່ນ້ອງເອີຍ. ນີ້ ວ້າໂທ້ ເບິ່ງຂ້າງໃນພີ່ນ້ອງ ເພິ່ນກໍເຮັດອັນນີ້ຢ່າງດີເລີຍນີ້. ແອ້ມມານີ້ ໂອ້ ຄັກອີ່ຫຼີ ບໍ່ພອນ ງາມໆໆ. ໂອ້ ມີຄົນຢູ່ເນາະ. ເຈົ້າຂອງເພິ່ນ ຖ້າວ່າເພິ່ນຂາຍແລ້ວ ເພິ່ນກໍອອກໄປຢູ່ບ່ອນໃໝ່. ອອກໄປຢູ່ບ່ອນໃໝ່. ກໍຖືວ່າຍັງດີເດ້ ຍັງດີ 6 ລ້ານ. ໂອ້ ພີ່ນ້ອງເອີຍ ເມ້ນເຂົາ ພໍເອົາ ພໍເອົາ ເມ້ນ ກະທ່ອມນ້ອງເບີຍກໍຍັງ ໂອ້ ເກືອບເຂົ້າ 6 ລ້ານເລີຍ. ໂດຍ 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 ແມ່ນ ຖ້າເຮົາຈະເຮັດໃໝ່ນີ້ບໍ່ໄດ້ຊ່ຳນີ້ໄດ໋ນີ້ເນາະ. ອໍ ບໍ່ໄດ້ ບໍ່ໄດ້ ນີ້ສັງກະສີກໍລຸ້ນຕະກີ້. ສັງກະສີນີ້ມາຫັ້ນແຫຼະ ຍັງດີຢູ່ ດີເບິດພີ່ນ້ອງເອີຍ. ດີ. ແຕ່ວ່າເລື່ອງດິນນີ້ ເພາະວ່າເຈົ້າຂອງແຖວນີ້ກະຢູ່ດິນເພິ່ນເບິດນະ ເພິ່ນຊິໃຫ້ເປັນແບບນີ້ ເພາະວ່າວິຖີຊີວິດຊາວບ້ານເພິ່ນ ເພິ່ນຊິແບບວ່າຊິໃຫ້ຢູ່ແຕ່ພໍ່ແຕ່ແມ່ນະ ຢູ່ຈົນຊົ່ວອາຍຸຄົນ ຂໍແຕ່ເຮົາບໍ່ຂາຍເພິ່ນວ່າ. ເອົາຢູ່ເນາະ. ຖ້າໄປຂາຍດິນນີ້ຄືວ່າຈົບເລີຍ ເຂົາຊິຮ້າຍເນາະ. ໂອເຄເນາະລຸງເນາະ. ໂອເຄ ຢາກໄດ້ເນາະລຸງເນາະ. ຢາກໄດ້ ຢາກໄດ້ແຮງເນາະ. ຢາກໄດ້ແຮງ. ປາດໂທ້ ມັນບໍ່ໄດ້ແພງ ເພາະວ່າໄມ້ເສົາຫຼ່ຽມຢ່າງດີ. ນີ້ ໂອ້ຍ ຫົກເສົາພຸ້ນຕົວນີ້ ຫົກເສົາ ເຈັດເສົາ ແປດເສົາ ເກາະອອກໄປພຸ້ນເນາະ. ເກົ້າເສົາ 10 ເສົາຂ້າງນອກພຸ້ນ. ໂອ້ ງາມເວີຍ ໂອ້ຍ ໂອ້ຍ ສຸດຍອດ ສຸດຍອດ. ເອົາແບບນີ້ແຫຼະເນາະ. ໃຜ FC ທຸກຄົນນະ ເມ້ນເຂົ້າມາພີ່ນ້ອງເອີຍ ພໍເອົາບໍ່ພີ່ນ້ອງເອີຍ. ແຕ່ວ່າບັນຫາເລື່ອງດິນກັບເພິ່ນໃຫ້ຢູ່ຕະຫຼອດຊີວິດເລີຍນະ ວ່າງ່າຍຊະ ຊົ່ວລູກຊົ່ວຫຼານ. ເພິ່ນໃຫ້ຢູ່ຕະຫຼອດຊີວິດບໍ່? ນັ້ນແຫຼະ. ກໍບໍ່ມີບັນຫາເນາະ. ບໍ່ມີບັນຫາ ເພາະວ່າເຮືອນອັນນີ້ກໍດິນເພິ່ນໄດ໋ ເພິ່ນກໍໃຫ້ຢູ່ ຄືບໍ່ຫຼ້າເວົ້າ. ຫຼັງນີ້ກໍຢູ່ນຳດິນເຂົາເຈົ້າ. ດິນ ນີ້ໆ ເຮືອນຫຼັງແຖວນີ້ແມ່ນເບິດເລີຍນີ້. ເຈົ້າຂອງດິນເຂົາບໍ່ໄດ້ວ່າ ຂໍແຕ່ຢ່າຂາຍເພິ່ນວ່າ. ແມ່ນ ເພິ່ນໃຫ້ຢູ່ຕະຫຼອດອາຍຸເນາະ. ໂດຍ. ປ້າ ຄັກອີ່ຫຼີບໍ່ພອນເອີຍ. ຍັງດີຢູ່ບໍ່ລະ? ຍັງດີ. ນີ້ໄມ້ນີ້ ໄມ້ 48 ໝົດເລີຍ. ປ້າ ຢ່າງດີເລີຍພີ່ນ້ອງເອີຍ. ຄັກໆ ກໍເກືອບ 6 ລ້ານພຸ້ນໃດ໋. ແມ່ນ ລວມໆແລ້ວ ລວມໆແລ້ວນະ. ພໍເອົາແລ້ວ ພໍເອົາ ພໍເອົາອັນນີ້ ຫາໃຊ້ບໍ່ໄດ້ອີກແລ້ວອັນນີ້ເນາະ. ກໍມີແຕ່ວ່າຖາມເພິ່ນລາຍລະອຽດເນາະ ໃນລາຄານັ້ນເນາະ ຍັງຊິລົດໄດ້ຢູ່ບໍ່ ສົມມຸດນະ? ໂອ້ ຢ້ານລົດບໍ່ໄດ້. ເພິ່ນວ່າເທົ່ານັ້ນ ໂດຍ ໂດຍ ໂດຍ. ເພິ່ນເວົ້າກີ້ນີ້ ເພິ່ນກໍວ່າເພິ່ນລົງໄປເຜົາກ້ານະ. ເພິ່ນລົງໄປເຜົາກ້າບໍ່? ໂດຍ ໂດຍ ໂດຍ. ອັນນີ້ເຮືອນແຖວນີ້ກໍຢູ່ດິນເພິ່ນເບິດເລີຍເນາະ. ຢູ່ເບິດ ດິນເພິ່ນໝົດ. ຄັນເພິ່ນໄລ່ໜີ ເພິ່ນກໍຕ້ອງໄລ່ໜີເບິດແຫຼະເນາະ. ໄລ່ໝົດ ໄລ່ໜີໝົດ. ໂກຍ ແມ່ນຄວາມໃດ ພໍເອົາ. ຢາກຄືແບບແຖວບ້ານນາທອງຫັ້ນເດ້. ນາທອງ ແລ້ວກໍບ້ານລຸງຈຸ້ຍ ແບບດຽວກັນຫັ້ນ. ເຂົາໃຫ້ຢູ່ຫຼາຍໆຄອບຄົວເນາະ. ແມ່ນ ໃຫ້ຢູ່ຈົນຊົ່ວອາຍຸຄົນຫັ້ນນະ. ເຂົາມີ. ເຂົາມີ ແຕ່ວ່າເຂົາມີ ຖ້າບໍ່ມີທັງໝົດຫັ້ນບໍ່ໃຫ້ຂາຍ. ແຕ່ຫັ້ນໜີຈາກນີ້ແຫຼະມັນເຂົາ. ໂດຍ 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 ຖ້າເຮົາໜີແລ້ວ ກໍ ແສດງວ່າເຮືອນແຖວນີ້ກໍຢູ່ດິນຂອງເຈົ້າຂອງທີ່ດິນອີກທີເນາະ. ອັນນີ້ເຈົ້າຂອງດິນວິດເຮືອນຫຼັງນີ້ໄປພຸ້ນ. ອັນນີ້ກໍແມ່ນເບິດເລີຍເນາະ. ໂອ້ ປຸກສ້າງໄດ້ເນາະ. ປຸກສ້າງໄດ້. ຄັກອີ່ຫຼີພີ່ນ້ອງເອີຍ ເພາະວ່າເພິ່ນວ່າເຮືອນອັນນີ້ຫາ ກະທ່ອມອັນນີ້ຢູ່ແຕ່ພໍ່ແຕ່ແມ່ຢູ່ໄປເລີຍນະ. ຢູ່ໄປເລີຍ ມັນບໍ່ໄດ້ກ່ຽວກັນເລີຍເພິ່ນວ່າ. ກ່ຽວ ບໍ່ແຕະຕ້ອງເລີຍ. ແຕ່ບໍ່ຕ້ອງແຕະຕ້ອງດິນ. ບໍ່ແຕະຕ້ອງ. ໂດຍ ສະແດງວ່າມັນກໍໂອເຄແລ້ວບໍ່ພອນ ເນາະ. ບໍ່ກ່ຽວ ແມ່ນເຮົາຊິໄປຂາຍດິນຂາຍດອນ. ເດ້ ເຮືອນຫຼັງນີ້ລູກເພິ່ນໄປທຳງານ ເພິ່ນກໍເຮັດຕໍ່ມາເລີຍເນາະ. ທຳງານເພິ່ນກໍຍັງກ້າປຸກ. ຫັ້ນເດ້. ບໍ່ແມ່ນດິນເພິ່ນເດ້ນີ້ເນາະ. ເພາະວ່າຊົນເຜົ່າບຣູ ຊົນເຜົ່າລາວເທິງນີ້ ເຂົາຊິແບບວ່າ ແບ່ງກັນຢູ່ ແບ່ງກັນຢູ່ ດິນເຈົ້າຂອງຢູ່ແຕ່ປູ່ແຕ່ຍ່າ ແຕ່ວ່າແບບດຶງກັນມາຢູ່ ແລ້ວກໍໃຜຢາກຢູ່ ຢູ່ໄປເລີຍຊີ້ນະ. ເຂົາຂາຍດິນ ຂໍແຕ່ວ່າຢ່າຂາຍ ເພິ່ນເວົ້າເນາະ. ເພິ່ນເວົ້າກັນເທົ່ານັ້ນ. ເຂົ້າໃຈແລ້ວພີ່ນ້ອງເອີຍ ກະສະແດງວ່າມີແຕ່ຊື້ຂາຍກັນໄດ້ເນາະ ແທ້ເຮືອນຊື່ ໄດ້ ແຕ່ວ່າບໍ່ໃຫ້ຂາຍດິນ. ໂດຍ ບໍ່ໃຫ້ຂາຍດິນ. ໂອເຄ ເຂົ້າໃຈແລ້ວບາດນີ້ພີ່ນ້ອງເອີຍ. ຖືວ່າມັກ ລຸງສົມກໍມັກຫຼາຍ. ມັກ ຍັງແຂງຢູ່ເດ້. ຍັງແຂງແຮງເນາະ ເພິ່ນວ່າ ຍັງແຂງອັນນີ້ກໍໄດ້. ແມ່ນ ໄມ້ຍັງແຂງແຮງເບິດ. ເຈົ້າຂອງອັນນັ້ນອັນນີ້ຫັ້ນ ເຈົ້າຂອງອັນນີ້ຫັ້ນ ຢູ່ຕະກາຢູ່ຊົນຕົງນັ້ນ. ຢາກສອບຖາມເພິ່ນເພີ່ມເຕີມເດ້ເນາະ. ໄປຕາມໄປຊິນັງ. ຂ້ອຍບໍ່? ໂດຍ. ເພິ່ນຊິມາຢູ່ບໍ່ລະ? ມາ. ໂອ້ຍ ຢ້ານຂ້າ ບໍ່ມີໃຜເບິ່ງ ເຂົາໄປຫວ່ານກ້າຢູ່ພຸ້ນອີກ. ອໍ ເອົາ ທີ່ແນ່ໆ ເອົາ ເວົ້ານີ້ກໍໄດ້ ໃຫ້ມັນຈົບເລີຍ. ເພິ່ນວ່າຂາຍ 100 ເປີເຊັນ. ໄດ້ເວົ້າຄຸຍກັນແລ້ວເນາະ. ຄຸຍກັນແລ້ວ. ຄຸຍກັນແລ້ວ. ໂດຍ ມີແຕ່ເງິນ ວາງເງິນແລ້ວເຂົານອນຢູ່ໄດ້ເລີຍ. ໂດຍ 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 ບໍ່ເປັນຫຍັງເນາະ. ໂອ້ ເປັນອັນນັ້ນ ເປັນອັນນັ້ນເນາະ. ເປັນອັນນັ້ນ. ສະແດງວ່າຖ້າເຮົາໄດ້ໂຕນີ້ຄືມີບ່ອນຢູ່ເລີຍ ຄືເຈົ້າກໍບໍ່ຕ້ອງເດືອດຮ້ອນຫຍັງເລີຍ. ບໍ່ຕ້ອງເລີຍບັດນີ້. ມັນລົມບໍ່ເຮັດຫຍັງແລ້ວ ໄຄແນ່. ເອີ ໄຄກໍໂຕກະຕ໊ອບນັ້ນເປັນ ສ່ຳບ້ານສ່ຳເມືອງ 100 ເທົ່າເລີຍເນາະ ສ່ຳບ້ານສ່ຳເມືອງເລີຍສ່ຳນີ້ເນາະ. ໂດຍ ສ່ຳບ້ານສ່ຳເມືອງແລ້ວ. ໄປກໍສ່ຳນີ້ກໍມີບາງບ່ອນນະ. ເອີ ພໍດີງາມແລ້ວສ່ຳນີ້ ເຮົາວ່າສຳລັບໂຕຄົນດຽວກັບເຈົ້າ. ຄົນດຽວ ໂຕຄົນດຽວ. ເອີ ເຮັດຢູ່ຄົວກິນແຖວນີ້ແຫຼະເນາະ. ໂອ້ຍ ຍັງຊິເກາະເອົາອີກຫັ້ນ ເກາະດຶງທາງນັ້ນຫັ້ນ ພໍເຮັດກິນໄຟນະ. ເອີ ສັງກະສີສອງສາມແຜ່ນເນາະ. ເອີ ສັງກະສີສອງສາມແຜ່ນ. ໂອ້ ດີໆ ຕາມນີ້ແຫຼະເນາະ ພີ່ນ້ອງເອີຍ. ແຕ່ວ່າເລື່ອງດິນນີ້ຢູ່ຕະຫຼອດໄປເນາະ. ຕະຫຼອດໄປ ບໍ່ເຕະຕອງເດ້ ເຂົາບໍ່ໄດ້ຖາມເລື່ອງດິນ ຢູ່ ມີແຕ່ຢູ່ເຮືອນເລີຍ ເຂົາບໍ່ໄດ້ວົນເລື່ອງດິນ ເປັນອັນນັ້ນ. ໂດຍ ໄປຖາມແລ້ວ ຖາມຜູ້ເຈົ້າຂອງວ່າແນວໃດ ດິນບໍ່ກ່ຽວ ເທົ່າແຕ່ເຮົາໄປແລ້ວເຮົາມອບໃຫ້ເຂົາ ຄັນເຮົາຢູ່ນີ້ສຸດອາຍຸເລີຍ. ນັ້ນນະ ເພິ່ນເວົ້ານັ້ນນະແລ້ວ ບໍ່ຕ້ອງ. ວ່າຢາກຊື້ດິນໃຫ້ຕ່າງຫາກ ກະຊິຫ້າມໄປໄດ້ບໍ່ກະທ່ອມນີ້ເນາະ? ໄດ້ຫັ້ນແຖວນັ້ນ ກໍແຖວໃກ້ໆນີ້ເນາະ. ແຖວໃກ້ໆນີ້ໄດ້ ໂຕດໄປໄດ້. ສົມມຸດວ່າເພິ່ນ ທາງຜູ້ໃຫຍ່ໃຈດີເພິ່ນແບບວ່າບໍ່ຢາກ ບໍ່ໝັ້ນໃຈຫັ້ນນະ. ໂດຍ ໃຫ້ ຢາກໃຫ້ມີທີ່ດິນເປັນຂອງຕົວເອງ. ໂດຍ ຫ້າມໄປໄດ້ເນາະ. ຫ້າມໄປໄດ້. ເຂົາເອົາໄປຢູ່ເດ້ ເຂົາໄປຕາມເສັ້ນທາງທັງໝົດນະ ຫັ້ນນອກມັນເກະກະນັ້ນບໍ່ຢາກໄດ້. ອໍ ມາຊາວບ້ານຍໍອີກເນາະ. ໂດຍ ສົມມຸດວ່າ ແຕ່ວ່າທີ່ດິນເຈົ້ານີ້ມີບໍ່ຊະລຸງ? ມີແຕ່ຈ່າຍນີ້ແຫຼະ ບ່ອນອັນນີ້ ບໍ່ໄກຕົວນີ້ໄປ ປະມານ 20 ແມັດ 30 ແມັດ ຕົວນີ້ໄປນີ້. ໂອ້ ຫັກບຸງຕົວນີ້ ໄດ້ຍິນຂ່າວເພິ່ນຈະຂາຍຢູ່. ເອີ 20 ລ້ານ ຫັກນັ້ນ. ໂອ້ 20 ລ້ານ. ເອີ ແພງເນາະ ກວ້າງໄດ໋ ກວ້າງໄດ໋. ບໍ່ໄຫວດອກເນາະ ຫຼັງເຮືອນໄປ. ເອີ ຈັກແມັດ ຄູນຈັກແມັດ 20 ລ້ານ. ມັນ ໂອ້ ກວ້າງໄດ໋ ລົງໄປເບິ່ງ ໃຫ້ມັນເບິ່ງ ຄ່ອຍໃສ່ສີໃຫ້. ເພິ່ນບໍ່ແບ່ງບໍ່ ຈັກ 10 ຄູນ 10 ນີ້? ຍັງບໍ່ໄດ້ຖາມເພິ່ນ ເວົ້າບໍ່ໄດ້. ເອົາ ພໍລົມເຮືອນສົມມຸດນະ ລົມເຮືອນບາງເທື່ອຂ້ອຍກໍບໍ່ໄດ້ຖາມເພິ່ນນະ. ນີ້ຄືສົມມຸດວ່າຊື້ກະຕ໊ອບອັນນີ້ໄປແລ້ວຍໍໄປຕັ້ງໃສ່ໂລດ. ມັນນຳເທື່ອກໍໄດ້. ສົມມຸດໃນກໍລະນີແບບຢ້ານວ່າຜູ້ໃຫຍ່ເພິ່ນແບບ ເອີ ບໍ່ໝັ້ນໃຈເລື່ອງດິນ ຖາມອີກເດີ. ຖາມເພິ່ນ ຢາກຊື້ເລື່ອງທີ່ດິນໃຫ້ ມີຄຳຕອບດອກ. ຄຳຕອບ ພໍເອົາຢູ່ 6 ລ້ານ. ເອົາ ຂ້ອຍກໍວ່າພໍເອົາຢູ່. ມັນກະສົມບູນຢູ່ ບໍ່ໄດ້ຟັງເລີຍ. ເກົ່າເນາະ. ກະມົງຢູ່ປະມານ 3-4 ປີເພິ່ນເຮັດນີ້ເນາະ. ກວ່າເດ້. ກວ່າບໍ່? ຮອດ 10 ແລ້ວ ຫາກສັງກະສີຕົວນີ້ມັນບໍ່ເປັນຫຍັງ. ເອີ ເຮົາເບິ່ງຄືສະພາບຍັງດີເນາະ ເນາະ. ກໍສະພາບ ເກືອບ 10 ເນາະ. ເກືອບ 10 ເກືອບ 10 ປີ. ແຕ່ກ່ອນປິ່ນໄປພຸ້ນ ບັດນີ້ເຂົາປິ່ນມາພີ້ອີກ. ໂອ້ ເຂົາຍ້າຍບ່ອນ. ນີ້ເຂົາປຸກເຮືອນຫຼັງນີ້ແຫຼະ ເຂົາເອົາມາອ້ອຍໄປທາງນີ້ອີກ. ບໍ່ ມັນອ້ອຍໜ້າໄປພຸ້ນ. ໂອ້ ວ່າຊັ້ນ ວ່າຊັ້ນ. ເຂົ້າໃຈແຫຼະເນາະ. ເລື່ອງຂອງເລື່ອງ ໃຫ້ FC ພິຈາລະນາເບິ່ງເນາະພີ່ນ້ອງ ວ່າເປັນຈັ່ງໃດ. ແມ່ນໆ ເພາະວ່າກໍລະນີແບບນີ້ຫາ ມັນໃນເຂດອັນຊົນນະບົດ ຫຼືວ່າໃນເຂດທາງອັນຊົນເຜົ່າເພິ່ນ ເພິ່ນກໍຊິຖືວ່າ ອັນມາຢູ່ເຕົ້າໂຮມກັນຫັ້ນນະ. ເອີ ດິນຂອງໃຜກະຢ່າ ແຕ່ເຈົ້າຂອງອະນຸຍາດແຕ່ຕະກີ້ ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່ານະເນາະ. ເຂົາສັນຍານີ້. ເອີ ເຂົາສັນຍາໄວ້ແຕ່ກີ້ນະ. ເອີ ຊ່ຳເຂົາຂໍກັນ. ເອີ ເຂົາຂໍໄປຢູ່ແລ້ວ ແລ້ວຫ້າມຂາຍ ເຂົາວ່າ ບໍ່ໃຫ້ຄ້ຳບໍ່ໃຫ້ຂາຍ ຢູ່ ກໍບໍ່ມີບັນຫາຫຍັງດອກເນາະ. ບໍ່ມີບັນຫາ. ຄົນເຜົ່າເພິ່ນສັນຍາກັນໄວ້ຊີ້ນະ ບໍ່ພອນ. ບໍ່ມີບັນຫາເນາະ. ຕາມຜັງບໍ່ມີບັນຫາ. ຢູ່ໄດ້ເລີຍ. ຢູ່ໄດ້ເລີຍ. ແຕ່ເກົ່າກໍບໍ່ເປັນຫຍັງ. ເອົາ ກໍໂອເຄຕາມນັ້ນແຫຼະເນາະ. ຂ້ອຍກໍຢູ່ຕາມນີ້ໄປ. ໂດຍ ໂດຍ ເຂົ້າໃຈແລ້ວບັດນີ້. ລາວກໍຍັງປຸກເຮືອນຢູ່ເນາະ. ລາວກໍບໍ່ແມ່ນດິນຂອງລາວເອງເນາະ. ບໍ່ ກໍດິນຂອງພຸ້ນ ເຈົ້າຂອງເຮືອນເຂົາ. ອັນນີ້ແບບ 10 ກວ່າຫຼັງນີ້ ພາກທາງກໍແມ່ນເບິດເລີຍຊີ້ນະ. ເອີ ເຂົາວ່າຈັກແລຕັ້ງຫຼາຍ ແບບຫຼາຍຮ້ອຍປີຂ້າງໜ້າພຸ້ນເນາະ. ບໍ່ຈັກ ຕອນນັ້ນລາວຊິເກນທີ່ດິນໄລ່ໜີຊະ ຍັງບໍ່ຮູ້. ຍັງບໍ່ຮູ້. ອັນນີ້ເນັ້ນແຕ່ຊົນເຜົ່າເຂົາ ເຊັ່ນຫຼານນີ້ແຫຼະ. ເອີ ເຖິງດອກ 100 ປີ. ແມ່ນ ຫຼືກໍຄືວ່າ ຄືລຸງນີ້ກະຢູ່ສົງສານເຖົ້າຊື່ນະ ຂອງລາວນີ້ກໍບໍ່ມີລູກມີຫຼານເນາະ. ກໍເອົາຕາມນັ້ນເນາະ ສະນັ້ນຊື້ດີກວ່າ ມັນສະບາຍໃຈດີກວ່າໄປຢູ່ຫັ້ນ. ຫຼາຍຄົນກໍວ່າຢາກໃຫ້ຫາ ໄວໆເນາະ. ເອີ ຢາກເຮັດໄວໆ ຢາກໃຫ້ລາວຢູ່ຊັ້ນຊີ້ນະ. ເພິ່ນກໍເມັ້ນມາ ໂອ້ ຢາກໃຫ້ແປງອັນກະຕ້ອມນຳ ບໍ່ທັນໄດ້ແປງພີ່ນ້ອງເອີຍ. ບໍ່ໄດ້ແປງຫຍັງດອກ ອັນນີ້ມັນດີເດ້. ເອີ ອັນນີ້ມີແຕ່ເຂົາມາຢູ່ເລີຍຕອນນີ້ເນາະ. ເອີ ມີແຕ່ເຂົາມາຢູ່ເລີຍ. ເອົ້າ ຖ້າວ່າໃຜເຫັນດີນຳກະ ເມັ້ນເຂົ້າມາພີ່ນ້ອງເອີຍ ເມັ້ນເຂົ້າມາວ່າເຫັນດີກະໂອເຄເນາະ ທາງທີມງານບ່າວຫຼ້າກໍຈະໄດ້ກັບມາພິຈາລະນາ ແລ້ວກະທາງຜູ້ໃຫຍ່ກະ ຜູ້ທີ່ເພິ່ນຢາກຊ່ອຍລາວນີ້ກະຊິໄດ້ສອບຖາມເພິ່ນລາຍລະອຽດ ພິຈາລະນາເບິ່ງພີ່ນ້ອງເອີຍ ວ່າສ່ຳໃດເນາະ. ມີ 2 ລ້ານເດີ. ກະໂອເຄ ສ່ຳນີ້ກະທາງບ່າວສັນຍາຄືວ່າມີ 4 ລ້ານ ກໍພໍດີ 6 ລ້ານແລ້ວນີ້. ຄົບແລ້ວເນາະ. ຄົບແລ້ວ ນະ. ກໍມີແຕ່ວ່າຖ້າຕົກລົງກັນວ່າ ມື້ໃດເນາະ ອັນຜູ້ໃຫຍ່ເພິ່ນພ້ອມບໍ່ນະ ເຮົາຕ້ອງໄປສອບຖາມຜູ້ໃຫຍ່ເພິ່ນອີກທີໜຶ່ງເນາະ. ເອົ້າ ພີ່ນ້ອງເອີຍ ກໍປະມານນັ້ນແຫຼະເນາະ. ໂອເຄເນາະ ມັນກໍ ໂດຍ ຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ອັນຈົບຄລິບກ່ອນພີ່ນ້ອງເອີຍ ມື້ໜ້າກໍຈະໄດ້ມາແຈ້ງຂ່າວອີກຮອບໜຶ່ງເນາະ. ໂດຍ. ຖ້າເປັນຈັ່ງໃດກໍໄດ້ ໂອເຄ ພໍ້ກັນໃໝ່ອີກຄລິບໜ້າ ບາຍບາຍ.